ສະບາຍດີພໍ່ແມ່ພີ່ນ້ອງທີ່ຢູ່ໃນລາວ ແລະ ຢູ່ຕ່າງປະເທດ ແລະກະສະບາຍດີພໍ່ແມ່ພີ່ນ້ອງ FC ທາງຝັ່ງໄທເບິດສູ່ຄູ່ສູ່ຄົນນະ. ມື້ນີ້ຈະພາມາເບິ່ງນະ ເສັ້ນທາງນະ ອັນນີ້ນີ້ບໍ່ແມ່ນເສັ້ນທາງທີ່ນ້ຳໄຫຼໄຟສະຫວ່າງ ຫົນທາງສະດວກ ອັນນີ້ບໍ່ແມ່ນເດີນະ. ແລະກະຂໍເຕືອນນະ ພີ່ນ້ອງຊາວໄທ ເກີດວ່າຜູ້ໃດຈະໃຊ້ເສັ້ນທາງນີ້ນະ ເສັ້ນທາງພູເກົ້າຫຼັກນີ້ນະ ເພາະວ່າເປັນເສັ້ນທາງຫຼັກທີ່ໃຊ້ຂົນເຄື່ອງຂົນຂອງ ເປັນເສັ້ນທາງຫຼັກໆເລີຍນະ ທີ່ໃຊ້ແກ່ຂອງເຂົ້າມາທາງປະເທດລາວເນາະ ທີ່ເອົາເຄື່ອງເອົາຂອງມາສົ່ງ ແລ້ວກະຈະເປັນເອົາມາຈາກຈີນແດ່ ເອົາມາຈາກໄທແດ່ ກະຜ່ານເສັ້ນທາງນີ້ລະ ທີ່ຈະຂົນເຂົ້າໄປໃນປະເທດລາວນະ. ຖ້າເກີດວ່າໃຜຈະໃຊ້ເສັ້ນທາງນີ້ ຢ້ຳເລີຍວ່າຫໍ່ເຂົ້າຫໍ່ນ້ຳໄປເຜື່ອສັກສອງມື້ເດີນະ ຢ່າຫໍ່ໄປໜ້ອຍ ຫໍ່ໄປສັກສອງມື້ເລີຍນະ ເພາະວ່າຫຼັງຈາກທີ່ເນາະ ຝົນຕົກລົງມາເຮັດໃຫ້ເສັ້ນທາງນີ້ນະ ຕິດຂັດເນາະ ໄປບໍ່ໄດ້ເນາະ ຊຶ່ງລົດຕິດຍາວຢຽດກັນໄປເລີຍນະ ຍາວກັນໄປອີ່ຫຼີ ສຸດລູກຫູສຸດລູກຕານະ ສຸດລູກຫູລູກຕານະ ໄປບໍ່ໄດ້ນະ. ຖ້າເກີດພວກເຈົ້າຈະໄປນະ ຢ້ຳເລີຍວ່າຫໍ່ເຂົ້າຫໍ່ນ້ຳໄປເຜື່ອນະ ເພາະວ່າພວກເຈົ້າຈະຕິດຢູ່ນັ້ນ ແລະຜູ້ໃດທີ່ຈະຜ່ານເສັ້ນທາງນີ້ໄປໄດ້ກໍຕ້ອງໃຊ້ລົດລາກລົດແກ່ນະ ຊຶ່ງມັນກໍຕ້ອງລຽງຕາມຄິວໄປນະ. ຄົນທີ່ຈະຜ່ານເສັ້ນທາງນີ້ໄປໄດ້ ຖ້າເກີດວ່າແກ່ເຄື່ອງແກ່ຂອງ ຍາກທີ່ຈະຜ່ານໄປໄດ້ ເພາະວ່າຖະໜົນມັນລື່ນນະ. ຖ້າເກີດວ່າລົດໃຜລໍ້ບໍ່ດີ ອາດຈະໄຫຼລົງນັ້ນແຫຼະນະ ລົງເຫວໄປກໍໄດ້ເນາະ. ຢ້ຳເລີຍວ່າຖ້າຄິດຈະໄປເສັ້ນທາງນີ້ ຫໍ່ເຂົ້າຫໍ່ນ້ຳໄປ. ເສັ້ນທາງນີ້ເປັນຈັ່ງຊີ້ມາດົນນານນະ ຍາວນານ ບໍ່ມີການສ້ອມແປງ ໃຊ້ຂົນເຄື່ອງຂົນຂອງຂົນຫຍັງຕ່າງໆ ທີ່ຫຼາຍໆປະເທດຂົນເຂົ້າມາໃນປະເທດລາວ ກໍເສັ້ນທາງນີ້ແຫຼະເປັນເສັ້ນທາງຫຼັກນະ. ຂ້ອຍມີຄລິບວິດີໂອມາໃຫ້ພວກເຈົ້າເບິ່ງ ໄປເບິ່ງຄລິບວິດີໂອກັນ. ຄັນຫຼັງວ່າບີບເຮົາສຸດ ແມ່ນຕ່ຳອັນນີ້ ອັນນີ້ນີ້ນະ ມັນອັນຕະລາຍຫຼາຍເດີນະ ທີ່ຫຼາຍຄົນໄປນັ່ງຢູ່ໃນທ້າຍລົດຫັ້ນນະ ເພາະວ່າມັນບໍ່ໄດ້ປອດໄພໃດ໋. ໄດ້ເບິ່ງເສັ້ນທາງ ແລະອີກເສັ້ນທາງນັ້ນເປັນເສັ້ນທາງທີ່ບໍ່ໄດ້ມີໄຟຕິດແຄມທາງເນາະ ມັນຈະເຮັດໃຫ້ພວກເຈົ້າຫັ້ນນະ ໄປພຸ່ງໄປຫາລົດຄັນທາງໜ້ານະ ແລ້ວຄັນທາງໜ້າກໍອາດຈະສວນຂຶ້ນມານະ. ມັນເວົ້າກັນບໍ່ໄດ້ ອັນນີ້ມັນເວົ້າຍາກເນາະ ເລື່ອງອຸບັດຕິເຫດນະ. ແຕ່ທີ່ສຳຄັນຫັ້ນນະ ສັງເກດນະ ເສັ້ນທາງມັນມື່ນຂະໜາດນັ້ນນະ ແລ້ວກ່ອນຈະຂຶ້ນຈະລົງ ມັນຕ້ອງໃຊ້ລົດລາກລົດແກ່ໄປມາ ເສຍເງິນຕື່ມອີກ. ຊ່ວງນີ້ຄົນທີ່ມີລົດແກ່ລົດລາກນະ ທີ່ໃຊ້ເປັນລົດ ເຂົາເອີ້ນວ່າລົດແມັກໂຄບໍນະ ເອົາມາລາກມາແກ່ ຊ່ວງນີ້ຫາເງິນໄດ້ດີຂະໜາດກັບເສັ້ນທາງນີ້ນະ. ເປັນຊ່ວງໄຮຊີຊັນຂອງລົດແມັກໂຄນະ ຮັບຈອບໄດ້ເງິນຕາມສະພາບໄປນະ. ແລ້ວກະເສັ້ນທາງນີ້ນະ ໜ້າຈະເປັນໃຫ້ທາງຝັ່ງໄທເຂົາມາຮັບເໝົາໄປເລີຍເປັນຫຍັງນະ ລັດຖະບານລາວຫັ້ນນະ ໃຫ້ເໝົາເຮັດທາງ ຄືຢູ່ທາງ ເຫັນບໍ່ ທາງພາກໃຕ້ຫັ້ນນະ ຫຼືວ່າທາງອັນເລກ 11 ຫັ້ນນະ ເອົາແບບນັ້ນເລີຍນະ ແລ້ວໃຫ້ພວກເຂົາເກັບຄ່າຜ່ານທາງເອົາ. ຖ້າເກີດພວກເຈົ້າບໍ່ມີປັນຍາທີ່ຈະເອົາເງິນມາພັດທະນາເຮັດເສັ້ນທາງນີ້ໃຫ້ມັນລຽບຮ້ອຍ ຂ້ອຍເຊື່ອວ່າວິສະວະກອນຄົນໄທ ຫຼືວ່າທາງຝັ່ງໄທທີ່ຮັບເໝົາ ຂ້ອຍເຊື່ອວ່າພວກເຂົາຈະເຮັດຜົນງານອອກມາໄດ້ດີ ແລ້ວກະເສັ້ນທາງນີ້ຂ້ອຍເຊື່ອວ່າຈະໄດ້ປະສິດທິພາບ ແລ້ວກະໃຊ້ທົນໃຊ້ນານນະ. ບໍ່ຈຳເປັນຕ້ອງມາເຮັດໄປໜ້າທາງຫຼັງພັງ ເຮັດໄປໜ້າທາງຫຼັງພັງ ຄືທີ່ຜ່ານມານະ. ເສັ້ນທາງນີ້ເຄີຍສ້ອມແປງມາຫຼາຍເທື່ອແລ້ວ ແຕ່ກໍຍັງຄືເກົ່າ ບໍ່ວາຍຄືເກົ່ານະ ເພຄືເກົ່າ. ລັດຖະບານລອງໃຫ້ທາງຝັ່ງໄທມາຮັບເໝົາເບິ່ງເບາະນະ ແລ້ວໃຫ້ພວກເຂົາເຮັດດ່ານຂຶ້ນມາເກັບເງິນເບິ່ງເບາະນະ. ຂ້ອຍເຊື່ອວ່າພີ່ນ້ອງຄົນລາວກໍຊິໄດ້ຫົນທາງໄປມາຫັ້ນສະດວກນະ ເສຍເງິນຄ່າຜ່ານທາງນະ ແຕ່ຊີວິດພວກເຈົ້າດີຂຶ້ນ ບໍ່ຈຳເປັນຕ້ອງມານັ່ງຖ້າຕິດກັນຍາວລະວຽດ ຍາວຢຽດກັນແບບນີ້ຕະຫຼອດນະ ຊ່ວງໜ້າຝົນນະ ແລ້ວກະຈຳກັດການຊັ່ງນ້ຳໜັກເກີດຂຶ້ນນະ. ຂ້ອຍເຊື່ອວ່າຫຼາຍຄົນຫັ້ນເຫັນດີເຫັນພ້ອມໃດ໋ ຄົນລາວ. ດຽວນີ້ນະ ເປັນຫຍັງນະ ຄົນລາວຈຶ່ງວ່າຫັນໄປໃຊ້ເຄື່ອງບິນນະ ແລ້ວກະຖ້ຽວບິນຫັ້ນນ້ອຍ ແລ້ວຢາກໃຫ້ຄົນລາວຫັນໄປໃຊ້ລົດໄຟນະ ຊຶ່ງຖ້ຽວມັນກະນ້ອຍຖ້ຽວ ບາດນີ້ຫັ້ນ ບາງຄົນກະໄດ້ເມືອ ບາງຄົນກະຕົກນະ. ແລ້ວບາດນີ້ຖ້າເກີດວ່າຜູ້ໃດຈະໄປກັບລົດໂດຍສານນີ້ ຂຶ້ນໄປທາງນີ້ນີ້ ກວ່າຈະໄປໄດ້ສອງມື້ນະ. ແລະ ສ່ວນລັດຖະບານເຂົາມາໃຊ້ເສັ້ນທາງນຳບໍ່? ເຂົາບໍ່ມາໃຊ້ນະ ເຂົາໃຊ້ເຮລິຄອບເຕີສ່ວນໂຕນະ ບິນໄປບິນມາ ເຂົາບໍ່ເຫັນຊ້ຳວ່າ ອັນທາງຂ້າງລ່າງຫັ້ນນະ ມັນເພຢູ່ນະ ເຂົາບໍ່ໄດ້ສົນໃຈເລື່ອງນີ້ຊ້ຳນະ. ແລະກະມະນຸດຖ້ຳທັງຫຼາຍຫາຍໄປໃສບຸນະ? ອັນນ້ຳໄຫຼໄຟສະຫວ່າງຫົນທາງສະດວກ ມາແຫກຕາເບິ່ງເດີນີ້ເດີນະ. ຕື່ນລະມາເບິ່ງນີ້ ເຂົ້າໜ້າຝົນແລ້ວນະ. ຊ່ວງເມື່ອກີ້ມັນໜ້າແລ້ງແມ່ນບໍ່? ຂີ້ຝຸ່ນໄງ່ຢູ່ນີ້ ເຂົ້າໜ້າຝົນແລ້ວນະ ໃກ້ຈະໄດ້ຂີ້ຕົມພຽງຂາ ດຽວມັນກໍມີຂຸມມານະ. ເປັນແບບນີ້ເພາະຫຍັງ? ລະເບິ່ງສະພາບລົດທີ່ເຂົາແກ່ມາຈາກຈີນ ເຄື່ອງຂອງທີ່ເຂົາແກ່ອອກໄປ ແລະ ເຄື່ອງຂອງທີ່ເຂົາແກ່ເຂົ້າມາ ມັນເກີນກຳນົດນະ. ຖ້າເກີດຍັງເປັນແບບນີ້ຢູ່ ພວກເຈົ້າຄິດບໍ່ວ່າເສັ້ນທາງຢູ່ໃນປະເທດມັນຈະບໍ່ຜຸພັງຄືເກົ່ານະ? ມັນເຮັດດີສ່ຳໃດກໍບໍ່ທົນນະ ຖ້າເປັນແບບນີ້ ຖ້າບໍ່ຈຳກັດ. ປານນັ້ນເຮັດອອກມາໄປລັດອັນການຊ້ຳໜັກໆ ຈັກໄປລັດຢູ່ໃສບຸ ມາລັດເສັ້ນທາງທີ່ມັນເປັນເສັ້ນທາງຫຼັກໆນີ້ນະ ລອງມາລັດເບິ່ງດູນະ ແລ້ວກໍປັບແບບຈິງຈັງນະ ເຮັດໃຫ້ປະເທດລາວຫັ້ນດີຂຶ້ນແດ່ນະ ເສັ້ນທາງຢູ່ໃນປະເທດ ເຮັດໃຫ້ຄົນລາວນະ ປະຊາຊົນຄົນລາວທີ່ໃຊ້ຖະໜົນຫົນທາງທີ່ເຂົາເສຍພາສີເລື່ອງລົດເລື່ອງລາງນີ້ນະ ໄປຫຼາຍເຕີບແຕ່ລະປີຫັ້ນນະ ເສຍແພງເດ້ນະ. ແຕ່ເບິ່ງເສັ້ນທາງ ສະພາບເສັ້ນທາງແຕ່ລະໝ່ອງ ຂ້ອຍເຄີຍບອກແລ້ວວ່າເສັ້ນທາງດີໆຫັ້ນມີແຕ່ວ່າ ອັນຜູ້ຮັບເໝົາທາງຝັ່ງໄທເຂົາມາເຮັດ ໄປກູ້ຈາກໄທມາ ແລ້ວກໍໃຫ້ໄທອັນເຮັດນະ ເພາະພວກເຂົາບໍ່ປະປ່ອຍໃຫ້ກູ້ມາ ແລ້ວກໍໃຫ້ວິສະວະກອນຢູ່ໃນປະເທດລາວອັນເຮັດນັ້ນ ບໍ່ໄດ້ມາດຕະຖານ. ສະນັ້ນລະທາງຝັ່ງໄທເຂົາຈຶ່ງມາເຮັດນະ ຢ່າງເຊັ່ນທາງສະຫວັນນະເຂດ ທາງເລກ 11 ເປັນຈັ່ງໃດ? ຄົນລາວດີໃຈ ໄດ້ໃຊ້ຖະໜົນຫົນທາງດີພຸ້ນນະ. ອັນນີ້ກໍຄືກັນນະ ລອງໃຫ້ລັດຖະບານນະ ເຮັດຫັ້ນຍາກ ອັນທາງລັດນະ ເຂົາເອີ້ນທາງລັດນະ ຍາກທີ່ຈະໄດ້ນະ. ລອງໃຫ້ປະຊາຊົນນະ ທາງປະຊາຊົນນັ້ນເຮັດດູນະ ໄປກູ້ເຂົາມາແລ້ວເຮັດເບິ່ງ ຫຼືບໍ່ກໍໃຫ້ເຂົາມາຮັບເໝົາລະ ໃຫ້ເຂົາເປັນຄົນກຳນົດ ເກັບເງິນດ່ານຢູ່ໃນດ່ານຫັ້ນນະ ໃຫ້ເຂົາເປັນຄົນລອງເຮັດເບິ່ງແມນະ. ຖ້າເກີດວ່າບໍ່ມີປັນຍາເຮັດ ລອງໃຫ້ເຂົາເຮັດເບິ່ງນະ ໜຶ່ງມາປະຊາຊົນດ້ວຍຄວາມສະດວກສະບາຍນະ ແລ້ວກະຕັ້ງຂຶ້ນມານະ ເສັ້ນທາງທີ່ທ່ຽວນັ້ນນະ ເຂົາຈະເກັບຄ່າຜ່ານທາງອັນຈັກກີບຈັກພັນນະ ເທື່ອລະ 20,000 ບໍ່ 30,000 ບໍ່ ກໍວ່າກັນໄປນະ. ຖ້າເກີດວ່າລັດບໍ່ມີປັນຍາສ້າງຂຶ້ນມາອີ່ຫຼີອີ່ຫຼໍຫັ້ນ ຂ້ອຍເຊື່ອວ່າປະຊາຊົນຫຼາຍຄົນນັ້ນເຫັນດີໄດ໋ນະ. ໜຶ່ງມານີ້ໄປຂຶ້ນທາງພາກເໜືອສະດວກ ບໍ່ຈຳເປັນຕ້ອງໃຊ້ເວລາຮອດ 2 ມື້. ຖ້າເກີດວ່າເສັ້ນທາງມັນສະດວກແລ້ວ ມັນກໍເທົ່າກັບວ່າຂັບລົດຂຶ້ນໄປທາງເໜືອຫັ້ນປະມານ 10 ຊົ່ວໂມງ 10 ປາຍຊົ່ວໂມງ ແລ້ວກໍມາທາງມັນດີ. ແຕ່ທາງມັນບໍ່ດີ ດຽວນີ້ຟາດໄປໂລດແຕ່ 2 ມື້ນະ. ຢ້ຳເລີຍວ່າໃຜຈະໄປເສັ້ນທາງນີ້ນະ ຫໍ່ເຂົ້າຫໍ່ນ້ຳເຜື່ອໄວ້ຈັກ 2 ມື້ ພົກໝີ່ປາກະປ໋ອງໄປນະ. ເພາະວ່າເສັ້ນທາງນີ້ດຽວນີ້ມັນກະຕິດງຶກຢູ່ນັ້ນແຫຼະນະ ມັນບໍ່ໄດ້ໄປໃສນະ ຄົນຕິດຄ້າງຢູ່ນັ້ນກະຫຼາຍຄົນນະ ພວກທີ່ແກ່ເຄື່ອງແກ່ຂອງເປັນຕົ້ນເດີນະ.